ນ ອັບເດດແອັບພລິເຄຊັນທີ່ສາມາດສະແກນຫາລູກໜີ້ທີ່ຢູ່ໃກ້ຕົວໃນລັດສະໝີ 500 ແມັດ. ສື່ມວນຊົນທ້ອງຖິ່ນຂອງຈີນໄດ້ລາຍງານວ່າ ສານປະຊາຊົນສູງສຸດປະຈຳແຂວງເຮີເປີຍ ໄດ້ນຳເອົາໂປຣແກຣມນ້ອຍໃໝ່ທີ່ໃຊ້ງານຜ່ານແອັບພລິເຄຊັນວີແຊັດອອກມາເຜີຍແຜ່, ເຊິ່ງສາມາດໃຫ້ຜູ້ໃຊ້ງານທົ່ວໄປສາມາດໃຊ້ສະແກນຫາລູກໜີ້ທີ່ຫຼີກລ່ຽງການຊຳລະໜີ້ຕາມຄຳສັ່ງສານ ພາຍໃນລັດສະໝີ 500 ແມັດທີ່ຢູ່ອ້ອມຂ້າງໄດ້. ໂປຣແກຣມດັ່ງກ່າວມີຊື່ວ່າ ແຜນທີ່ຂອງລູກໜີ້ທີ່ຜິດນັດຊຳລະ. ເປົ້າໝາຍຫຼັກເພື່ອສ້າງແຮງກົດດັນ ແລະ ຄວາມລະອາຍໃຈຕໍ່ກຸ່ມບຸກຄົນທີ່ເອີ້ນວ່າ ລາວໄລ ຜູ້ທີ່ຫຼີກລ່ຽງການຊຳລະໜີ້ຕາມກົດໝາຍ, ເພື່ອເປັນການກະຕຸ້ນໃຫ້ພວກເຂົາຫັນມາປະຕິບັດຕາມພັນທະ ແລະ ຊຳລະໜີ້ສິນທີ່ຕິດຄ້າງໃຫ້ໄວຂຶ້ນ. ໜຶ່ງ, ການແຈ້ງເຕືອນ, ເມື່ອຜູ້ໃຊ້ເປີດແອັບດັ່ງກ່າວ, ມັນຈະສະແດງຕຳແໜ່ງຂອງລູກໜີ້ທີ່ບໍ່ຍອມໃຊ້ໜີ້ທີ່ຢູ່ໃນຂອບເຂດໃກ້ຄຽງ. ສອງ, ຂໍ້ມູນທີ່ສະແດງ, ລາຍລະອຽດທີ່ຖືກເປີດເຜີຍລວມມີ ຊື່ເຕັມ, ຕຳແໜ່ງທີ່ຢູ່ ແລະ ມູນຄ່າໜີ້ສິນທີ່ຄົນຜູ້ນັ້ນຕິດຄ້າງຢູ່. ການນຳໃຊ້ເຕັກໂນໂລຊີນີ້ເປັນສ່ວນໜຶ່ງຂອງຄວາມພະຍາຍາມທີ່ຍາວນານຂອງລັດຖະບານຈີນໃນການສ້າງລະບົບຄວາມເຊື່ອຖືທາງສັງຄົມ ເພື່ອປະເມີນພຶດຕິກຳ ແລະ ຄວາມໜ້າເຊື່ອຖືຂອງພົນລະເມືອງທຸກຄົນ, ເຊິ່ງຟີເຈີນີ້ແມ່ນຖືກນຳໃຊ້ມາແຕ່ຕົ້ນປີ 2019 ແລະ ປັດຈຸບັນແມ່ນຍັງໃຊ້ຢູ່.